ກໍສະບາຍດີກັບພີ່ນ້ອງເນາະ, ມື້ນີ້ພໍ້ກັນກັບບ່າວລາວເນາະ ຊ່າງໄມ້ເນາະ. ມື້ນີ້ເຮັດວຽກກັບອ້າຍເພິ່ນເນາະ ແລະນີ້ກໍຄືດອກທີ່ເຮົາເຈາະເປັນ ຊິວ່າຫຼ່ຽມກໍໄດ້ເນາະ ຫຼືວ່າເຈາະຮ່ອງເນາະ. ແຕ່ວ່າມື້ນີ້ເຮົາກໍຢາກຈະໃຫ້ທຸກຄົນໄດ້ເຫັນເລື່ອງການປະສົບການເນາະ ທີ່ໄດ້ໄປເຮັດວຽກມື້ນີ້ນະ ກໍຄືການເຮັດບານປະຕູເນາະ ແລະມີຫຼາກຫຼາຍເນາະ ວິທີການເຮັດເນາະ. ຜູ້ໃດທີ່ຢາກສົນໃຈເນາະ ກະຢາກເຮັດບ້ານ ຢາກໃຫ້ເຮັດວົງປະຕູ ຫຼືວ່າເຮັດຕັ້ງຢູ່ຕັ້ງຫຼັງ ຫຼືວ່າຈະເປັນຕຽງນອນກໍໄດ້ເນາະ ເພາະວ່າອ້າຍເພິ່ນຮັບໄດ້ເນາະ. ມື້ນີ້ເຮົາກໍເລີຍໄປ ມີເວລາໄປເຮັດງານນຳເພິ່ນເນາະ ກະຢາກໃຫ້ທຸກຄົນໄດ້ມີໃຈສ່ວນຮ່ວມເນາະ ຜູ້ໃດທີ່ຢາກສະໜັບສະໜູນໃນການເຮັດເນາະ. ມື້ນີ້ກະຕິດຕໍ່ໄດ້ເດີ ບ່າວລາວຊິບອກກັບອ້າຍເພິ່ນ ແລ້ວກະຊິເຮັດໄປນຳກັນເນາະ. ຂອບໃຈທຸກຄົນເນາະ ມື້ນີ້ກະຊິພາທຸກຄົນໄປເບິ່ງເລີຍ ໂອເຄ ໄປເບິ່ງວິທີການເຮັດເລີຍ. Let's go. ຄືບ່ອນທີ່ພວກເຮົາເຮັດວຽກມື້ນີ້ເນາະ ແລ້ວກະຕົວນີ້ກໍຄືປະໂນ ເປັນແຫຼມງາມເລີຍເນາະ ທາງໄດ້. ແລະນີ້ກໍຄືບານອີກຕ່າງຫາກເນາະ. ຕົວນີ້ເປັນບານທຳມະດາເນາະ ທີ່ພວກເຮົາໄດ້ເຮັດ. ສ່ວນຕົວນີ້ຄືບານສະເປນເນາະ ງາມໆ ທັງນັ້ນ ມີໂຄ້ງຫຼາຍ ໃຜມັກ. ນີ້ກໍເປັນບານຕ່າງຫາກເນາະ. ປາດໂພງ ເອົາງາມເລີຍ.